ມັນຕົວະ ມັນຍຸຍົງປຸກປັ່ນໃຫ້ຄົນລາວກຽດຊັງກັນ ເພື່ອມັນຊິຢູ່ໃນອຳນາດ. ເຮົາຢ່າເຊື່ອມັນບາດນີ້ນະ. ໃນເມື່ອສະພາບການໂລກມັນມາບີບບັງຄັບມັນແລ້ວ, ເວນກຳທີ່ມັນກະທຳເອງ, ສ້າງເອງ, ສ້າງໜີ້ສ້າງສິນໄວ້ແລ້ວ, ຕໍ່ໄປພວກເຮົາກໍຈັດການມັນ. ແຕ່ມັນລົງຈາກອຳນາດ, ມັນໝົດຄວາມຊອບທຳແລ້ວ, ບັກທອງລຸນ, ບັກສອນໄຊ. ລໍຖ້າບຶດດຽວ, ລໍຖ້າແປັບດຽວ. ຕອນນີ້ຕ້ອງເຮັດຫຍັງ? ລວມຈິດລວມໃຈກັນໄວ້ກ່ອນ. ສະພາບການຂອງໂລກມາພໍດີ. ຢູ່ໃນຢູໂຣບ, ຢູເຄຣນເຂົາປ່ຽນໄປ ກໍຍ້ອນສະພາບການຂອງໂລກ. ພວກຢູໂຣບເຂົາປ່ຽນເປັນປະຊາທິປະໄຕ, ເຂົາກໍບໍ່ໄດ້ເຮັດສົງຄາມເດ້, ເຂົາປ່ຽນໃຈຊື່ໆເດ້. ເຂົ້າໃຈບໍ່? ຮູ້ຈັກໄໝ? ເຂົ້າໃຈໄໝ? ໃນໂລກນີ້ ຖ້າສະພາບການປ່ຽນແປງ, ຢູໂຣບປ່ຽນເປັນປະຊາທິປະໄຕ ກໍເພາະວ່າເຫດການຂອງໂລກ. ໃນຕອນນີ້ລາວຈະປ່ຽນໄປ, ໜຶ່ງ ປັດໄຈທີໜຶ່ງ ຄືລາວເປັນໜີ້ຂອງຈີນຫຼວງຫຼາຍທີ່ສຸດ. ເຫັນບໍ່ລະ? ລາວເປັນໜີ້, ມັນເປັນໜີ້ຫຼາຍທີ່ສຸດ, ມັນໄປບໍ່ໄດ້. ເຂົາຊິຍຶດປະເທດໄປແລ້ວ. ແທນທີ່ຈະໃຫ້ຈີນຍຶດ, ໃຫ້ລາວນອກກັບຄືນມາປົກປັກຮັກສາຊະ, ປ່ຽນອຳນາດຊະ, ປະຕິຮູບຊະ, ກໍເໝືອນດັ່ງໂປແລນເຂົາປ່ຽນ. ຄົນໂປແລນທີ່ປ່ຽນກໍມີສ່ວນຮ່ວມໃນການສ້າງຊາດຄືກັນ. ຄົນຢູໂຣບທີ່ເຄີຍເປັນຄອມມິວນິດ ປ່ຽນມາເປັນປະຊາທິປະໄຕ ກໍມີສ່ວນຮ່ວມໃນການສ້າງຊາດ, ຍອມປ່ຽນແປງລະບອບເພື່ອໃຫ້ຊາດຢູ່. ຖາມວ່າບັກທອງລຸນ, ບັກສອນໄຊ, ມຶງຊິເອົາຊາດລົ້ມຈົມໄປນຳມຶງຫັ້ນຫວາ? ນຳຄວາມຄິດຂອງມຶງຫັ້ນຫວາ, ບັກສອນໄຊ, ບັກທອງລຸນ? ຖ້າມຶງປ່ຽນໃຈເອົາລະບອບປະຊາທິປະໄຕ, ມັນກໍບໍ່ມີໃຜຕາຍຈັກຄົນ. ປະຕິຮູບແລ້ວໂລກກໍເຂົ້າມາຊ່ອຍ, ໜີ້ສິນກໍຖືກລົດໃຫ້, ຄົນເກັ່ງກໍເຂົ້າມາແກ້ໄຂບັນຫາ, ສ້າງຊາດ, ສ້າງເສດຖະກິດ, ສ້າງພື້ນຖານການສຶກສາ, ອິນຟຣາສຕຣັກເຈີຕ່າງໆ. ລູກຫຼານໃນຕ່າງປະເທດ ເຂົາມີຄວາມຮູ້ຄວາມສາມາດພໍທີ່ຈະມາແກ້ໄຂບັນຫາ. ເປັນໜີ້ດ້າມ 20-30 ພັນລ້ານຫັ້ນ ມັນບໍ່ມີຫຍັງ, ບໍ່ມີຫຍັງ, ເປັນເລື່ອງງ່າຍໆ. ສະຕິປັນຍາຂອງຄົນນະ, ຄັນເວົ້າຫຼາຍພັດຊິວ່າໂມ້, ຂ້າພະເຈົ້າບໍ່ຢາກເວົ້າ. ທຸກມື້ນີ້ເຂົາບໍ່ໄດ້ຂາຍຄຳໃດ໋, ເຂົາບໍ່ໄດ້ຂາຍບໍ່ແຮ່ໃດ໋, ເຂົາບໍ່ໄດ້ຂາຍປ່າໄມ້ໃດ໋, ຄົນເຂົາລວຍນະ. ບັກອີລອນ ມັສ ມັນຂາຍຫຍັງມັນລວຍນະ? ມັນເປັນເສດຖີຂອງໂລກ, ມັນຂາຍຫຍັງ? ມັນຂາຍປັນຍາ, ມັນຂາຍຄວາມຮູ້, ມັນສ້າງເທັກໂນໂລຢີ, ມັນເປັນຄຣີເອທີບ, ມັນເປັນຜູ້ສ້າງ, ເປັນຜູ້ຄິດ, ເປັນຜູ້ຄົ້ນ. ຄົນລາວເຮົາມີບໍ່ແບບນັ້ນ? ມີ, ມີທົ່ວໂລກ. ຄົນເກັ່ງສ້າງເງິນສ້າງຄຳດ້ວຍຂາຍປັນຍາ. ແລະຄົນລາວເຮົາກັບມາມັນຊິເປັນແນວໃດລະ? ໂອ້ ໜອງຂຽດເຫຼືອງກໍແມ່ນ ເຫັນບໍ່? ບັກຜູ້ກອງນວນຕາຍ ຂ້ອຍຊິເລົ່າເຈົ້າຟັງ. ໜອງຂຽດເຫຼືອງ ຂ້ອຍໄປເອົາບັກຜູ້ກອງນວນ ຫຳໄຂ່ຕໍ່ໜ່ວຍໝາກພ້າວ ມັນຕາຍ. ຜູ້ນຳກອງຮ້ອຍຂົວເຊບັ້ງໄຟຕາຍຢູ່ໜອງຂຽດເຫຼືອງ. ແມ່ນທ່ານນວນທານີ້ເນາະຈັດການ. ສະໃຈຈົບ. ຂອບໃຈຫຼາຍໆເດີທ່ານນວນທາເດີ. ພວກຂ້ອຍນີ້ແຫຼະ ລຳໜໍ່ສີນວນນະ. ມັນບໍ່ແມ່ນສີນວນຊື່ມັນນະ, ຜູ້ກອງນວນຊື່ມັນນະ, ຜູ້ບັນຊາການກອງຮ້ອຍຢູ່ຂົວເຊບັ້ງໄຟ ຕາຍຢູ່ໜອງຂຽດເຫຼືອງ. ເບ 40 ເຂົາວາງຂາມັນ. ຫຳໄຂ່ຕໍ່ໜ່ວຍໝາກພ້າວນີ້ ເຂົາວ່າມັນຟົ້ງຂຶ້ນໄປປະມານ 2-3 ແມັດພຸ້ນ ມັນຕົກລົງມາ. ບໍ່ມີບ່ອນບາດ, ບໍ່ມີບ່ອນແຕກ. ຂ້າພະເຈົ້າໄປເອົາແລ້ວ ເສື້ອຂາດ ໂສ້ງຂາດ, ໄປເອົາຂຶ້ນມາ. ຫຳໄຂ່ຕໍ່ໜ່ວຍໝາກພ້າວເປັນຫຍັງດຳຄືຫຼື? ຂອງໃນຕົນໂຕມັນ ຂ້າພະເຈົ້າກໍໄປເອົາມາວ່າ ກອງນວນເອີຍ ຂໍແດ່ເດີ ຂອງດີນີ້ນະ, ເອົາໄປຫ້ອຍໄວ້ຕົ້ນບັກມ່ວງ. ໃນໂລງເຢັນ. ກາງຄືນມາເປັນແສງເມົາໆ ເຫັນເປັນຜີມາ ຂ້າພະເຈົ້າຢ້ານ ຕື່ນມື້ເຊົ້າມາໄປຖິ້ມລົງນ້ຳສ້າງ. ຫຼັງຈາກນັ້ນແຕ່ລະມື້ເປັນແສງຂຶ້ນມາໃນນ້ຳສ້າງ ທະຫານຍິງຢູ່ຕະຫຼອດ ບັກຜູ້ກອງນວນ ມັນຕາຍ ບໍ່ມີບາດ ບັກນີ້ນະ. ບັກໜຶ່ງຍັງບໍ່ຕາຍ ມາເປັນນາຍຄັງນຳຂ້າພະເຈົ້າ ບັກນັ້ນບໍ່ຕາຍ ກໍມາຈາກໜອງຂຽດເຫຼືອງຫັ້ນແຫຼະ ບັກນັ້ນບໍ່ຕາຍ ລົງໄປຢູ່ໃນນ້ຳສ້າງ ໄປລີ້ຢູ່ໃນນ້ຳສ້າງ. ພວກຂ້ອຍໄປເອົານັ້ນ ຜູ້ກອງນວນ ຫຼັງຈາກພວກເຈົ້າໄປແລ້ວ ພວກຂ້ອຍໄປເອົາ ລົດໂລງພະຍາບານໄປເອົາ ມີສອງຄົນລົງໄປຢູ່ນ້ຳສ້າງ ບັກໜຶ່ງຂາຫັກ ບັກໜຶ່ງແຂນຫັກ ໝູບຢູ່ໃນນ້ຳສ້າງ ນ້ຳສ້າງຮ້າງ ນ້ຳສ້າງມັນຍັງນ້ຳຍອກແຍກຢູ່ ແຕ່ວ່າລົງໄປລີ້ຢູ່ຫັ້ນ. ທະຫານພວກທ່ານນວນທານີ້ກາຍໄປກາຍມາກໍບໍ່ເຫັນ ບໍ່ເຫັນມັນຢູ່ໃນນ້ຳສ້າງນະ ນ້ຳສ້າງນ້ອຍໆດອກ ນ້ຳສ້າງທົ່ງນານະ ຫັ້ນແຫຼະ ມັນໄປຢູ່ໃນຫັ້ນ ແລ່ນໄປກໍບໍ່ໄດ້ແລ້ວເດ້ ຂາຫັກແລ້ວ ເລີຍຄານລົງໄປຢູ່ໃນນ້ຳສ້າງ. ພວກນີ້ກໍຟ້າວແດ່ບໍ່ເຫັນ. ອັນນີ້ເປັນເລື່ອງຈິງພີ່ນ້ອງ ຕາຍຫຼາຍຢູ່ຫັ້ນ ໜອງຂຽດເຫຼືອງຫັ້ນ ແມ່ນຄວາມທ່ານນວນທາເດີ. ອັນນີ້ຂ້າພະເຈົ້າບໍ່ໄດ້ເຄີຍເວົ້າກັນຈັກເທື່ອເລື່ອງນີ້ນະ ແຕ່ເວລາເພິ່ນເວົ້າຂຶ້ນມານີ້ ຂ້າພະເຈົ້າເວົ້າຂຶ້ນມາ ມັນສອດຄ່ອງກັນເດ້ ມັນເປັນເລື່ອງຈິງເດ້ພີ່ນ້ອງ ເປັນເລື່ອງຈິງ. ທີ່ບັກໜຶ່ງແຂນຂາດຫັ້ນນະ ກະເປັນບາດທະຍັກທີ່ຂ້າພະເຈົ້າປົວຫັ້ນ ມັນບໍ່ຕາຍຫັ້ນນະ ຄົນບ້ານປົງກິວນະ ບັກນັ້ນບໍ່ຕາຍ ມືຂາດ ແຕ່ວ່າເປັນບາດທະຍັກ ເປັນເຕຕານົສເຂົາຮ້ອງ ພາສາພວກປະຕິວັດເພິ່ນວ່າບາດທະຍັກ ເພິ່ນວ່າ ແລະເພິ່ນປະໃຫ້ຕາຍຢູ່ໃນໂຮງເຢັນນະ. ຂ້າພະເຈົ້າໄປຂໍເອົາມາປົວລອງເບິ່ງ ແລະຂ້າພະເຈົ້າປົວໄດ້. ມີລູກຜູ້ໜຶ່ງອັນຢຽບເຫຼັກຕະປູກໍເປັນຄືກັນ ເປັນພ້ອມກັນໄດ້ສອງຄົນນະ. ສັ່ງຢາມາຈາກປະເທດໄທ ຊື້ມາຈາກຝຣັ່ງເສດ ເຊຣອມອັນຕິເຕຕານິກມາໃສ່ ແລະຂ້າພະເຈົ້າໃສ່ຢາ ໃສ່ເຫຼົ້າ 90 ເຂົ້າເສັ້ນເລືອດ ທີ່ຂ້າພະເຈົ້າເຄີຍເລົ່າມາວ່າມີປະສົບການ ດັອກເຕີບໍ່ມີຜູ້ໃດເຄີຍເຮັດດອກ ແຕ່ຂ້າພະເຈົ້າເຮັດປອດໄພລອດມາໄດ້ ແລະດີອີກ. ອັນນີ້ນະ ຖ້າມີດັອກເຕີຜູ້ໃດຢາກຮູ້ຈັກເລື່ອງນີ້ນະ ຂ້າພະເຈົ້າຊິແບ່ງປັນຄວາມຮູ້ນີ້ໃຫ້. ດັອກເຕີລາວທຸກມື້ນີ້ຈະບໍ່ມີຄວາມຄິດແບບນີ້ດອກ ບໍ່ມີ ເພາະຂ້າພະເຈົ້າມີຕຳລາ ມີຕຳລາຈາກ ເຂົາຮ້ອງວ່າ Guide de médecin africain ພວກຝຣັ່ງເສດທີ່ໄປອາຟຣິກາ ໄປຄົ້ນພົບໃນການປິ່ນປົວໂລກນີ້ ໃນເວລາຄົນອາຟຣິກາເກີດເຕຕານົສ ເກີດເປັນເຕຕານົສນີ້ນະ ມັນຊັກຂຶ້ນມາມັນເປັນແບບໃດ ອາການເປັນແບບໃດ ຂ້າພະເຈົ້າກໍໄປເບິ່ງຕຳລາ ມັນແມ່ນຖືກຕ້ອງຕາມນັ້ນ ແລ້ວກໍໄປປົວຕາມນັ້ນໄດ້ຜົນ ໄດ້ຄວາມຮູ້ຈາກຝຣັ່ງ ອັນນີ້ຝຣັ່ງເສດປະຕຳລາໄວ້ ປຶ້ມບັກໃຫຍ່ ປຶ້ມ Guide de médecin africain ນັ້ນ ຫົວໜາສ່ຳນີ້ ປະມານ 2 ກິໂລກວ່າ ປຶ້ມໜານະ. ນີ້ແຫຼະພີ່ນ້ອງ ເລື່ອງຂອງມັນເປັນຈັ່ງຊີ້. ໃນຄາວນັ້ນ ແກວສົ່ງໃຫ້ເວົ້າ ກໍເພາະມັນເປັນຂີ້ຂ້າແກວເຂົາແມ່ນ. ມື້ນີ້ກະຈົບແລ້ວເນາະ ມື້ນີ້ຂອບໃຈທ່ານນວນທາເດີ ທີ່ມາໃຫ້ຄຳຄິດຄຳເຫັນໃນຕອນນັ້ນ ທີ່ວ່າບັ້ນລົບໜອງຂຽດເຫຼືອງ. ສ່ວນບັ້ນລົບທີ່ວ່າມັນຕາຍຫຼາຍໆ ພວກແກວຕາຍກັບລາວຕາຍຢູ່ບ້ານເຫຼົ່າສຸລິຍະກັບບ້ານໂພນນີ້ນະ ອັນນີ້ແມ່ນສີໃສກັບໄພວັນກັບໃຜອີກ ຈັດການຢູ່ແຖວນີ້ນະ. ສີ່ກອງຮ້ອຍນະ ຟັດມັນນະ ຂ້າພະເຈົ້າໄປເອົາປະຕູ ອັນນີ້ກໍໄດ້ເນາະ ເລົ່າມາໃຫ້ຟັງ. ບ້ານເມືອງກໍເປັນຈັ່ງຊີ້ ມັນບໍ່ເວົ້າແນວຈັ່ງຊີ້ ເພາະມັນເສຍເດ້ ມັນບໍ່ຊະນະເດ້ ມັນກໍໄປເວົ້າແຕ່ບັ້ນລົບທີ່ມັນຢາກສ້າງເລື່ອງຂຶ້ນມາຫັ້ນແຫຼະ. ເອົາ ຂອບໃຈຫຼາຍໆເດີ ອຳລາພາຈາກເທົ່ານີ້ເດີພີ່ນ້ອງ. ພົບກັນໃໝ່ໃນມື້ອື່ນ. ບາຍບາຍ ລາຕີສະຫວັດ. Good night. Thank you. Bienvenue. Bonne nuit.